າ ພີ່ນ້ອງເອີຍ ເປີດພາບມາກະ ວັນນີ້ກະມາຢູ່ທີ່ເຮືອນບ່າວຊາຍ ພີ່ນ້ອງເອີຍ. ຫຼັງຈາກທີ່ວ່າໄປຫາຕາກັບຍາຍ ຫຼືວ່າໄປຢ້ຽມຕາກັບຍາຍ ທີ່ວ່າໄປອັບເດດເຮືອນ ແລ້ວກະໄປໃຫ້ທັງຂອງຈາກບ່າວຊາຍ ລຳເລັກລຳນ້ອຍ ພີ່ນ້ອງເອີຍ ມີທັງໄຂ່ ແລ້ວກະເຂົ້າສານສອງຖົງ ພີ່ນ້ອງເອີຍ ໄປໃຫ້ຕາກັບຍາຍ. ກະເລີຍບາດນີ້ກະຫິວເຂົ້າ ພີ່ນ້ອງ ກະເລີຍວ່າພາທາງນ້ອງເພິ່ນມາແວ່ກິນເຂົ້າຢູ່ເຮືອນບ່າວຊາຍກ່ອນ ພີ່ນ້ອງເອີຍ. ຫັນໜ້າຕາມນີ້ເດີ ພີ່ນ້ອງເອີຍ. ຄົນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ກະມາແວ່ກິນເຂົ້າ ພີ່ນ້ອງເອີຍ. ໄປ ດຽວບ່າວຊາຍກະຊິຕັ້ງກ້ອງເລີຍ ພີ່ນ້ອງເອີຍ. ມາກັບນ້ອງບຸດສະບາ ພີ່ນ້ອງ ໄປຫາຕາກັບຍາຍນີ້. ສະບາຍດີເດີ. ສະບາຍດີເດີ ພີ່ນ້ອງ FC. ສະບາຍດີ. ສະບາຍດີເດີ ພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີ ຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະບາຍດີ ສະບາຍດີເດີ. ໂດຍ ໄປ ຫິວເຂົ້າ ພີ່ນ້ອງເອີຍ. ຫຼັງຈາກທີ່ວ່າໄປຫາ ກໍຕ້ອງໄດ້ ກອງທັບຕ້ອງເດີນດ້ວຍທ້ອງ ພີ່ນ້ອງ. ມາ ດຽວຊິຕັ້ງກ້ອງກ່ອນເດີ ພີ່ນ້ອງເດີ. ກິນໝີ່. ກິນໝີ່ ມີໝີ່ ແລ້ວກະປາທອດ ພີ່ນ້ອງເອີຍ. ແລ້ວກະສົ້ມຜັກ ເຮືອນບ່າວຊາຍ. ສົ້ມຜັກນີ້ຖືວ່າເປັນອາຫານຫຼັກໃນເຮືອນບ່າວຊາຍເລີຍ. ສົ້ມຜັກອີຄູ ພີ່ນ້ອງເອີຍ. ຫຍັບກ້ອງກ່ອນ ບໍ່ເຫັນ. ດຽວ ມາ ລົງມືເລີຍ. ມາເດີ ພໍ່ແມ່ພີ່ນ້ອງ ກິນເຂົ້າເພນນຳກັນ. ໂອ້ຍ ໄກ່ກະ ເຂົ້າເຊົ້າ ໄກ່ກະກະເຕີກເລີຍ ຂ້ອຍຢ້ານເປັນນຳນ້ອງບຸດສະບາມາບໍ່ຈັກ. ໄກ່ກະເຕີກເລີຍ ກະເຕີກເລີຍຢູ່. ມາພີ່ນ້ອງ ເອີ້ນພີ່ນ້ອງກິນເຂົ້າ. ມາເດີພໍ່ແມ່ພີ່ນ້ອງ ກິນເຂົ້າ ກິນເຂົ້າສອງຄົນພີ່ນ້ອງເອີຍ. ທາງແມ່ບ່າວຊາຍເພິ່ນໄປຊ່ວຍງານພີ່ນ້ອງເອີຍ ງານບຸນຢູ່ພຸ້ນແຫຼະ ທາງບ້ານກັນດອນ ຢູ່ສາມແຍກ. ຫ້ວຍ ໄກ່ຄືກະເຕີກເລີຍວະ. ຕື່ນຍັງວະ? ມັນໄຂ່ບໍ່ຈັກ ໄຂ່ເຫາະ. ມາ ນັ່ງກິນເຂົ້າ. ແຊບຢູ່ເພື່ອນ. ປ່ຽນບັນຍາກາດເດີ ຄືວ່າມື້ນີ້ກໍມາປ່ຽນກິນເຂົ້າຢູ່ເຮືອນບ່າວຊາຍ ເປັນຄັ້ງ ມີທັງກິນເຂົ້າແລ້ວກໍກິນໝາກພ້າວ ກິນໝາກພ້າວນຳ. ພ້າວເນຍ ຫຼັງເຮືອນບ່າວຊາຍ. ເປັນໝີ່ ແຕ່ບ່າວຊາຍນີ້ກິນເຂົ້າກັບໝີ່ນີ້ ຈຳເປັນເນາະ ຈິງໆ. ໄກ່ຄັນເລີຍ ກະເຕີກເລີຍຢູ່ໄກ່ນີ້. ໂຊ ໂຊ ໂຊ. ພໍແລ້ວກະເຕີກ ກິນໄຂ່ກະໄຂ່. ແຕ່ເປັນ ມື້ນີ້ມີແດດ ມື້ນີ້ແດດພີ່ນ້ອງ. ມື້ວານນີ້ບົດ ໝົດມື້ບົດມື້ວານ ເກືອບຝົນຕົກ. ວ່າລົດເຕັມຄັນເລີຍພີ່ນ້ອງເອີຍ. ຄືມີແຂນມີຫຍັງ ອັນມາແຕ່ເຮັດບຸນຈັກ. ແຊບອີ່ຫຼີ. ຫຶ? ແຊບອີ່ຫຼີ. ແຊບເນາະ. ອ່ະ ລຸຍ ວາງຢາໄລ່ໄກ່ພີ່ນ້ອງເອີຍ ຢ້ານມັນແບບວ່າລົບກວນໂພດ ມັນກະເຕີກເອີຍ ຈັກກະເຕີກ ຍັງ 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 ກະເຕີກມັນໄຂ່ ເຕີກ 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 ເຕີກຢູ່ຫັ້ນ. ກິນເຂົ້າກໍບໍ່ລົງ ເຕີກ ເຕີກ. ມາພີ່ນ້ອງ ລຸຍກັນຕໍ່. ໂຕນີ້ໃບຫຍັງວະ? ໃບໂຫລະ ບົວລະພາເວີຍ. ໂດຍ ໂຫລະພາ ບົວລະພາ. ມັນຊິຫອມເນາະ ໃບນີ້ໃສ່ປະເພດຕຳ ຄືຊິແຊບ. ໃສ່ຢູ່ໃນນ້ຳຊຸບ ນ້ຳຊຸບແບບນ້ຳຕຳໝີ່. ກິນກັບໝີ່ແບບນີ້ກໍແຊບ ກິນຕາມຜູ້ມັກ ຜູ້ມັກກໍວ່າແຊບ ຄັນວ່າມັກກິນ. ຫອມ. ໂດຍ ຜູ້ບໍ່ມັກກໍວ່າບໍ່ແຊບ. ຊິແມ່ນ. ກິນເຂົ້າໄປນຳ ເບິ່ງລົດໄປນຳ. ລົມພັດເຢັນດີພີ່ນ້ອງເອີຍ ແບບວ່າໄດ້ຟີວເລີຍ. ໄດ້ວິວກິນເຂົ້າເບິ່ງລົດ ແນ່ນອນ ໄດ້ວິວກິນເຂົ້າເບິ່ງລົດ. ໄດ້ຟີວກິນເຂົ້າເບິ່ງລົດ ແລ້ວກະລົມພັດ ເວລາລົດແລ່ນມານີ້ລົມຊິພັດ. ແຕ່ມັນໄກຢູ່ຈາກທາງນີ້ ຢູ່ພຸ້ນກໍບໍ່ມາປານໃດ. ມັນເປັນທາງຫຼວງແດ່ ທາງດຳ. ຄັນທາງແດງ ຢ່າຊິກິນເດ້ ນັ່ງເບິ່ງລົດຍອມເລີຍ. ກິນທາງດຳນີ້ບໍ່ໄດ້ພີ່ນ້ອງ. ກິນທາງດຳໄດ້ ກິນທາງແດງບໍ່ໄດ້. ເວົ້າຜິດ. ຊື້ປານິນທອດ ແລ້ວກະປາທູພີ່ນ້ອງ ມາກິນ. ນ້ອງມັນຢາກກິນໝີ່ນຳ ເບິ່ງຊື້ໝີ່ກິນຕໍ່. ແຕ່ວ່າອາຫານນີ້ກະຫຼາຍແລ້ວ ສ່ຳນີ້ກະຖືວ່າຫຼາຍແລ້ວ. ແຕ່ວ່າແຈ່ວນີ້ບໍ່ມີ. ຢູ່ເຮືອນນ້ອງມີແຈ່ວ. ນີ້ ທາງພໍ່ແມ່ບ່າວຊາຍນີ້ບໍ່ຄ່ອຍກິນແຈ່ວປານໃດ ແບບວ່າກິນເຜັດຫຼາຍບໍ່ໄດ້ນີ້. ມາ ພໍ່ກິນເຂົ້າ. ກິນແລ້ວ ກິນເຂົ້າບຸນ. ໄປເດີ ໄປດີ. ກິນເຂົ້າ. ມາແຕ່ໃສ່ບາດ. ມາແຕ່ໃສ? ໃສ່ບາດ. ໃສ່ບາດ. ເຂົາບໍ່ໄດ້ໃສ່ນະ ເຂົາໃຫ້ນ້ຳກ່ຽວເຂົາເຈົ້າ 6,000 ຕໍ່. ຂາຍເຂດ 4,000. ເອົາບຸນ ທຳບຸນ ຕາມເຮົາມີ. ບັດແມ່ຍັງບໍ່ມາ. ແມ່ເພິ່ນຄືຊິດົນ ແມ່ຂະຫຍັນແລ້ວງານແບບນີ້ມາ. ຢ້ານມັນບໍ່ມີລົດມາ ມັນໄປເອົາ. ພໍ່ເພິ່ນມາແຕ່ໄປບຸນ ເຮັດບຸນ ໄປງານບຸນ. ເພິ່ນມາແບບກະທັນຫັນ ບໍ່ທັນໄດ້ສະບາຍດີຊ້ຳ. ມາໄວ ໄປໄວ. ກິນນະ ກິນຫຼາຍໆ ເຂົ້າຕຸ້ຍ. ຢາກໃສ່ໄຊ M ຄືກັນ ຈະໃສ່ໄດ້ແຕ່ໄຊ S. ແບບບາງຄົນບໍ່ມັກຕຸ້ຍ ແຕ່ວ່າ ນີ້ກໍຊິວ່າມັກຕຸ້ຍອີ່ຫຼີເນາະ ກໍບໍ່ຢາກໄດ້ແບບ ຢາກໃສ່ປະມານໄຊ M ບໍ່ຢາກໃສ່ໄຊ S. ພໍດີພໍງາມ. ໂດຍ ໄຊ S ມັນນ້ອຍໂພດ ຄັນເຮົານີ້ມີແຕ່ 40 ໂລ. ຈ່ອຍບໍ່? 40 ກໍຈ່ອຍນະ ຂັ້ນຕ່ຳຜູ້ຍິງມັນ 50 ວ່າ 45. ນີ້ມີແຕ່ 40 ໂລ. ກິນອີ່ຫຍັງກໍບໍ່ຕຸ້ຍ ກິນນ້ຳມັນກໍບໍ່ຕຸ້ຍ. ມາເຕີມລະກະນ້ອງເປັນຄົນທີ່ກິນຫຍັງກໍບໍ່ຕຸ້ຍ. ກິນເຂົ້າແລ້ວກະບາງທີກະຊິໄປຫາເບິ່ງທາງເຮືອນນ້ອງນວນນ້ອງໄມ້ ພີ່ນ້ອງເອີຍ ໄປຢ້ຽມໄປຢາມ ບໍ່ດົນແລ້ວບໍ່ສາຍກໍໄປເຂົ້າໄປ ນ້ອງເພິ່ນກໍໄປເຂົ້າໄປຕັ້ງແຕ່ພຸ້ນລະ ຕັ້ງແຕ່ມື້ໄປໃຫ້ເຂົ້າ ດົນບໍ່ ດຽວຊິພານ້ອງເພິ່ນໄປຢູ່ ໄປຢ້ຽມໄປຢາມນ້ອງນ້ອຍນ້ອງໄມ້ວ່າ ເຮືອນຮອດໃສແລ້ວ ພີ່ນ້ອງເອີຍ ກະຄືຕົ້ນທາງນ້ອງເພິ່ນທັງສອງ ພີ່ນ້ອງເອີຍ ເພາະວ່ານ້ອງເພິ່ນກະໄດ້ອອກຈາກງານຫັ້ນນະ. ໂອ້ ກິນເຂົ້າກັບປາກເນາະ. ງານກະບໍ່ມີເດ້ ພີ່ນ້ອງເອີຍ. ໂອ້. ກິນແລ້ວ ກິນແລ້ວ. ກິນຢູ່ໃສ? ໂອ້ ບຸນ. ກິນຢູ່ເຮືອນບຸນ. ກິນງານບຸນ. ອອກຈາກງານ ເພາະວ່າປ້ຳນ້ຳມັນຕອນນີ້ກະຢຸດຂາຍແລ້ວ ພີ່ນ້ອງເອີຍ ທາງປ້ຳທີ່ບ່ອນນ້ອງນ້ອຍນ້ອງໄມ້ເພິ່ນໄປເຮັດ ເພາະວ່ານ້ຳມັນມັນກະແພງຕອນນີ້. ລິດໜຶ່ງ 30 ກະສວນ ລິດໜຶ່ງ 30 31. ຄືຍິນເຂົາວ່າຢູ່ໃນປ້ຳ ປ້ຳອັນນັ້ນ ປ້ຳຢູ່ບ້ານຫັ້ນ ເປັນປ້ຳຂອງລັດ ລິດໜຶ່ງ 30 ແອັດຊັງ 30 ກະສວນຖືວ່າ 31. ຖ້າເປັນປ້ຳຂອງເອກະຊົນ ລິດໜຶ່ງ 37 ພັນ. ໄປມາກໍຍາກແລ້ວມື້ນີ້ພີ່ນ້ອງ ນ້ຳມັນກໍແພງ ເອົາສາຍໄປມາກໍຕ້ອງໄດ້ເຕີມນ້ຳມັນ ເຕີມນ້ຳມັນກໍຂຶ້ນ ເຕີມ 50 ພັນບໍ່ໄດ້ຮອດ 2 ລິດ. 50 ພັນ 100 ໜຶ່ງບໍ່ໄດ້ຮອດ 2 ລິດ 100 ບາດ. ຢາກຍອມແລ້ວ 100 ບາດບໍ່ຮອດ 2 ລິດ. ບໍ່ 100 ບາດບໍ່ຮອດ 2 ລິດ ຮອດບໍ່? ອັນເຕີມຢູ່ປ້ຳ ເຕີມຢູ່ ຮອດ ຢູ່ປ້ຳ ປ້ຳລັດຮອດ ປ້ຳຂອງເອກະຊົນບໍ່ຮອດ. ເອກະຊົນບໍ່ໄດ້ ເພາະວ່າປ້ຳທີ່ວ່າຂາຍເປັນແກ້ວນີ້ແລ້ວເລີຍ. ລິດໜຶ່ງກະສວນ 60 ພັນ ຂາຍເປັນແກ້ວ ແຕ່ວ່າທີ່ວ່າເປັນຂວດນ້ຳນະ ຂວດກາຫົວເສືອ ບໍ່ເຕັມຊ້ຳ 60 ພັນ ຊ້ຳ 100 ໜຶ່ງ ຊ້ຳ 100 ບາດເລີຍ. ເຮັດແນວໃດບັດນີ້? ເຮົາຊິໄປຫາເງິນແນວໃດ? ລຳບາກພີ່ນ້ອງເອີຍ ລຳບາກ ມີເງິນກະໄປບໍ່ໄດ້ ບໍ່ມີນ້ຳມັນ. ນ້ອງຊິບໍ່ໜີໄປປະເທດໄທ ອາດຊິໄປເຮັດວຽກຢູ່ປະເທດໄທ. ຄັນນ້ອງມີເງິນກະພຸ້ນແຫຼະ ໄປພຸ້ນຢູ່ນະ ສະບາຍ ນ້ອງມີເງິນມີຄຳແລ່ນໄປໂລດນະ. ເພາະວ່າຢູ່ລາວກະມັນແພງ ນ້ຳມັນ ມັນແພງກະແມ່ນແບບຄ່າແຮງເຮົາມັນນ້ອຍ ຄ່າແຮງກະນ້ອຍ. ຄົນໃນບ້ານເຂົາໄປ ເຂົາວ່າໄດ້ ໄປເຮັດວຽກຢູ່ໄທ ຈະໃຫ້ໄປ ຫຶ? ໃຫ້ໄປບໍ່ເຮັດວຽກຢູ່ໄທ? ອັນນີ້ຂຶ້ນກັບນ້ອງ ຖ້ານ້ອງບໍ່ໄປກະໄປຫາຊ່ວຍຄົນ ພໍໄດ້ເຕີມນ້ຳມັນຫັ້ນແຫຼະ ໃຊ້ຊີວິດໄປ ໄປໄທກະຕ້ອງໄດ້ດີ້ນລົນພີ່ນ້ອງເອີຍ. ຄືທີ່ວ່າບ່າວຊາຍໄປມາ ຕ້ອງດີ້ນລົນ ແລ້ວກະຕ້ອງອົດທົນໃນວຽກງານ ຖ້າອົດທົນໄດ້ກໍຄືວ່າໄດ້ ຖ້າອົດທົນບໍ່ໄດ້ກໍຈົບ ມາຄືນ. ໂອ້ຍ ໂທດເດີ ເດີ. ແບບຢາກໄປກໍຢາກລອງໄປ ເຫັນໝູ່ໄປ ຄືວ່າມັນແບບ ຄືຜູ້ໄດ້ກໍໄດ້ ຄືຜູ້ບໍ່ໄດ້ກໍບໍ່ໄດ້. ໄປໄທນີ້ຄ່າໃຊ້ຈ່າຍຫຼາຍ ຂັ້ນຕ່ຳ ເພາະວ່າໄປຜູ້ດຽວນີ້ຊິລອດ ເປັນຕາຢ້ານບໍ່? ອັນນີ້ກໍບໍ່ຮູ້ຄືກັນ. ສະບາຍດີເດີ ມາເດີ ກິນເຂົ້າ ເດີ ກິນເຂົ້າເດີ. ມາໃສ? ມາແທ້ ໃຊ່ບໍ່? ກິນເຂົ້າ ກິນເຂົ້າ ພີ່ນ້ອງເອີຍ ກິນຕົ້ມໝີ່. ມາຈາກປະເທດໄທນີ້ກະໄປໄດ້ຈັກມື້? ທິດໜຶ່ງ. ສະບາຍ. ຫຶ? ບໍ່ສະບາຍ ແລະ ຄືທີ່ວ່າແຫຼະພີ່ນ້ອງເອີຍ ຖ້າຮ່າງກາຍບໍ່ສະບາຍກໍໄປໄທມາກໍຕ້ອງໄດ້ກັບມາຄືນ ມາປົວ ແລ້ວຈຶ່ງວ່າຄ່ອຍວ່າກັນໃໝ່ພີ່ນ້ອງເອີຍ ຖ້າປົວເຊົາເນາະ. ກໍຊິໄດ້ໄປ ມັນກໍເສຍຫຼາຍ. ເສຍເທົ່າໃດໄປໄທ? ຄ່າບັດ. ແມ່ນເຄຍບໍ່ ໃຜບໍ່ຢູ່ ພຸ້ນ. ໄດ້ເງິນແຕ່ໃສມາເສຍ? 15,000 ພີ່ນ້ອງເອີຍ 19,000 ແລ້ວ. ເອົາ 15 ລ້ານເນາະ 13 ລ້ານ 13 ລ້ານ 19,000 ພີ່ນ້ອງເອີຍ. ເພາະວ່າເຮົາໄປປຶບ ເຮັດງານບໍ່ໄດ້ ເພາະວ່າເຮົາໄດ້ ທາງນາຍໜ້າເຮົາໄດ້ແລ່ນງານແຫຼະເນາະ. ແລ້ວກໍແລ່ນບັດນັ້ນນະ ພີ່ນ້ອງເອີຍ ບັດທຳງານ ບັດທຳງານນາຍໜ້າເຮົາໄດ້ແລ່ນໃຫ້ແລ້ວ ແຕ່ວ່າຖ້າເຮົາໄປແລ່ນເອົາເອງນີ້ກໍຕົກຢູ່ປະມານໝື່ນປາຍ 11,000 12,000 ນີ້ແຫຼະ. ແຕ່ເຮົາແລ່ນເອງນີ້ກໍອາດຊິຍາກແດ່ ເພາະເຮົາບໍ່ຮູ້ ເຮົາມີນາຍໜ້າເຮົາກໍຊິສະບາຍ ພີ່ນ້ອງເອີຍ. ເຮົາໄປຮອດປຶບ ເຮັດງານບໍ່ໄດ້ ກໍກັບມາຄືນ ກໍຕ້ອງໄດ້ເສຍໃຫ້ເພິ່ນ ເທົ່າທີ່ເພິ່ນເຮັດບັດມາ. ຖ້າໄປໄດ້ກໍຍິນດີ ເພາະວ່າງານມັນກະໄດ້ດີຢູ່ພີ່ນ້ອງ ຢູ່ປະເທດໄທ ເພິ່ນກະຮັກແພງຄົນລາວ ຄືກັບທີ່ວ່າກະຫົວໜ້າກະດີເນາະ. ສ່ຳວ່າສົມແລ້ວກະເປັນພີ່ນ້ອງຫັ້ນແຫຼະ ພີ່ນ້ອງກັນ. ພີ່ນ້ອງອ້າຍນ້ອງໄທລາວ ເພື່ອອ້າຍນ້ອງກັນ ຮັກແພງກັນ ເຮັດງານນຳກັນກໍມ່ວນ. ແຕ່ວ່າເພິ່ນນີ້ກໍມ່ວນ ແຕ່ວ່າເພິ່ນຮ່າງກາຍເພິ່ນບໍ່ສົມບູນຫັ້ນນະ ຕັ້ງແຕ່ເພິ່ນບໍ່ທັນໄດ້ໄປພຸ້ນແຫຼະ. ຫຼານ ແຕ່ບໍ່ທັນໄດ້ໄປ ເພິ່ນເຈັບ. ເສຍເງິນເນາະ ເສຍໄປໃຫ້ແບບລ້າໆ ພີ່ນ້ອງ. ຖ້ານ້ອງໄປກໍນັ້ນນີ້ແຫຼະ ຖ້າໃຊ້ບໍ່ຈຸກກໍຕ້ອງໄດ້ ຊິບໍ່ອັນນັ້ນຢູ່ປະເທດໄທເລີຍບໍ່ ເພື່ອຊິຈຸກ. ຄັນເຈັບໄຂ້ເຮັດວຽກບໍ່ເປັນກໍຍັງຊິເສຍໜັກຢູ່ໄທ ເພາະວ່າມັນກະຄ່າໃຊ້ຈ່າຍມັນກະ ເພາະວ່າຄັນເຮົາບໍ່ມີອັນນັ້ນອັນນີ້ນະ ມັນກະຊິ ເພາະວ່າບັດອັນນັ້ນ ບັດອັນນັ້ນ ມີແຕ່ບັດອັນນັ້ນມັນໄປບໍ່ໄດ້ບໍ່? ບັດສະປອດນີ້ໄປໄດ້ ຕ້ອງໄດ້ຕໍ່ນະ ຕໍ່ທຸກເດືອນ. ດຽວນີ້ກະມັນຢາກເຄັ່ງຄັດແລ້ວພີ່ນ້ອງ ເພາະວ່າຕໍ່ທຸກເດືອນກະບາງທີກະທາງຕຳຫຼວດເພິ່ນກະຊິເບິ່ງຍາກ. ສ່ວນຫຼາຍເຂົາຢາກໃຫ້ແບບບັດ MOU ເລີຍ. ອ່ະ ອີ່ມແລ້ວບໍ່? ນ້ອງຊາຍອີ່ມແລ້ວເດ້. ອ່ະ ພີ່ນ້ອງກະອີ່ມບໍ່? ອີ່ມ. ກິນເຂົ້າກະອີ່ມທີ່ຮຽບຮ້ອຍ. ມັນຈະ ລໍຕິດຕາມເບິ່ງຄລິບຕໍ່ໄປ ບາງທີວ່າຊິເຂົ້າໄປຫາທາງນ້ອງນ້ອຍນ້ອງໄມເພິ່ນ ຊິພາທາງນ້ອງບຸດສະບາໄປເບິ່ງບ້ານວ່າຮອດໃສແລ້ວ. ຕອນນັ້ນທີ່ບ່າວຊາຍໄປກະຍັງບໍ່ທັນໄດ້ແອ້ມເນາະ. ໂດຍ ແຕ່ຕອນນີ້ຍັງບໍ່ທັນໄດ້ແອ້ມ. ຍັງໄປເບິ່ງຕອນນີ້ກໍຄືວ່າ ຍັງວ່າຍັງເຫຼືອ ຍັງຂາດແດ່ ເຮົາຢາກໄປເບິ່ງໄປຖາມນະ ວ່າດົນແລ້ວບໍ່ໄດ້ເຂົ້າໄປ. ກໍຫຼາຍໆທີມງານກໍໄດ້ເຂົ້າໄປແລ້ວພີ່ນ້ອງ ກໍບ່າວຊາຍກໍຕິດຕາມທີມງານເຂົ້າໄປ. ອ່ະ ກໍຄລິບນີ້ບ່າວຊາຍກັບນ້ອງບຸດສະບາກໍກິນເຂົ້າກໍອີ່ມຮຽບຮ້ອຍແລ້ວພີ່ນ້ອງ ກໍຊິໄດ້ຈົບຄລິບໄປກ່ອນເດີພີ່ນ້ອງ ເພາະວ່າເປັນມື້ພິເສດແດ່ມື້ນີ້ ກິນເຂົ້າເຮືອນບ່າວຊາຍ ເພາະບໍ່ເຄີຍມີເດ້ພີ່ນ້ອງເອີຍ. ສອງເທື່ອແລ້ວ. ສອງເທື່ອ. ອ່ະ ມີແຕ່ວ່າຊິຈົບຄລິບໄປກ່ອນເດີພີ່ນ້ອງເດີ. ເອົ້າ ກ່ອນອື່ນກະຂໍມຸກຂອບໃຈເດີ ພໍ່ແມ່ ແລ້ວກະອ້າຍເອື້ອຍນ້ອງ ແລ້ວກະ FC ເບິດສູ່ຜູ້ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະຂໍມຸກຂອບໃຈທີ່ເຂົ້າມາໃຫ້ກຳລັງໃຈບ່າວຊາຍ ແລ້ວກະນ້ອງບຸດສະບາ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ໝົດສູ່ຜູ້ສູ່ຄົນເດີ ພໍ່ແມ່ FC. ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າ ພີ່ນ້ອງເອີຍ. ກະລໍຕິດຕາມຄລິບທັງສອງເຮົານີ້ເດີ ພີ່ນ້ອງເດີ. ກະຊິໄດ້ຄຽງຄູ່ໄປນຳກັນ ພີ່ນ້ອງເອີຍ ຫຼືວ່າເປັນແຮງຜັກດັນ ສູ້ໆກັນໄປ ພີ່ນ້ອງເອີຍ. ເອົ້າ ມີແຕ່ວ່າພໍ້ກັນໃໝ່ຄລິບໜ້າ. ຄລິບນີ້ບ່າວຊາຍກັບນ້ອງບຸດສະບາຂໍກ່າວຄຳວ່າ ສະບາຍດີ ສະບາຍດີເດີພີ່ນ້ອງ ບາຍບາຍ ໄປ.